ວາມອຸດົມສົມບູນຈາກປ່າທຳມະຊາດສູ່ໂຕະອາຫານຂອງທ່ານ. ນ້ຳເຜິ້ງສົດ ແລະ ໝາກຈອງບ້ານຊຸມຊົນບ້ານຫ້ວຍໂກ ເມືອງປະທຸມພອນ ຜະລິດຈາກວັດຖຸດິບທຳມະຊາດ 100% ຄັດສັນຢ່າງພິຖີພິຖັນ ເພື່ອຮັກສາລົດຊາດ ແລະ ຄຸນຄ່າທາງໂພຊະນາການໄວ້ຢ່າງຄົບຖ້ວນ. ສົນໃຈຕິດຕໍ່ທີ່ເບີ 02098284956. ເມືອງປະທຸມພອນ ເປີດສູນອົບຮົມຫັດແອບການເມືອງການທະຫານ ຍົກລະດັບກຳລັງກອງຫຼອນ ແລະ ປກສ ບ້ານ ປະຈຳປີ 2026. ໃນວັນທີ 20 ກໍລະກົດ ປີ 2026 ທີ່ຜ່ານມານີ້ ຢູ່ທີ່ສະໂມສອນເມືອງປະທຸມພອນ ໄດ້ເປີດພິທີສູນອົບຮົມຫັດແອບການເມືອງການທະຫານໃຫ້ແກ່ກຳລັງກອງຫຼອນ ແລະ ກຳລັງ ປກສ ບ້ານທົ່ວເມືອງປະທຸມພອນ ປະຈຳປີ 2026 ໂດຍມີສະຫາຍ ພົນຈັດຕະວາ ບຸນອຽງ ພັນວົງສາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງຈຳປາສັກ, ຮອງປະທານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ໃຫ້ກຽດເປັນປະທານພິທີ. ເຂົ້າຮ່ວມໃນພິທີຍັງມີສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານຂອງເມືອງປະທຸມພອນ, ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປະທຸມພອນ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ, ສະຫາຍ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ, ພ້ອມດ້ວຍບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຕາງໜ້າຈາກກອງບັນຊາການທະຫານ ແລະ ປກສ ແຂວງ, ກອງບັນຊາການທະຫານ ແລະ ປກສ ເມືອງ, ຄະນະກຳມະການປົກຄອງຫາດຕາແສງ, ພ້ອມດ້ວຍກຳລັງກອງຫຼອນ ແລະ ກຳລັງ ປກສ ບ້ານ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ພັນໂທ ຄຳຕັນ ສຸວັນນະໄກສອນ ຮອງເລຂາຄະນະພັກຮາກຖານ ຜູ້ບັນຊາການທະຫານເມືອງປະທຸມພອນ ໄດ້ຂຶ້ນຜ່ານຂໍ້ຕົກລົງຂອງຫ້ອງເສນາທິການກອງບັນຊາການທະຫານແຂວງຈຳປາສັກ ວ່າດ້ວຍການເປີດສູນອົບຮົມຫັດແອບການເມືອງການທະຫານໃຫ້ກຳລັງ ປກສ ປກສ ບ້ານ ຂອງເມືອງປະທຸມພອນ ປະຈຳປີ 2026 ພ້ອມທັງນຳສະເໜີແຜນການຝຶກອົບຮົມ. ຕາມແຜນການ, ການອົບຮົມຈະໄດ້ດຳເນີນເປັນເວລາ 15 ວັນ ໂດຍປະກອບມີສອງເນື້ອໃນຫຼັກ ຄື ໜຶ່ງ ພາກການເມືອງເຊື່ອມຊຶມທິດສະດີ, ແນວທາງ ແລະ ນະໂຍບາຍຂອງພັກລັດ ກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນສະພາບການໃໝ່. ສອງ ພາກການທະຫານ ຝຶກພາກປະຕິບັດດ້ານສິລະປະຍຸດ, ຍຸດທະວິທີການທະຫານ ແລະ ການນຳໃຊ້ອາວຸດ ເພື່ອຍົກລະດັບທັກສະ ແລະ ຄວາມຊຳນານໃຫ້ສອດຄ່ອງກັບສະພາບພູມິປະເທດຕົວຈິງ. ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ແມ່ນເພື່ອປູກຈິດສຳນຶກຮັກຊາດ, ຍົກລະດັບຄວາມເຂົ້າໃຈທາງດ້ານການເມືອງ, ກົດລະບຽບ ແລະ ວິທີການປະຕິບັດວຽກໃຫ້ແກ່ກຳລັງກອງຫຼອນ ແລະ ກຳລັງ ປກສ ບ້ານ, ພ້ອມທັງເສີມສ້າງທັກສະການນຳໃຊ້ອາວຸດ ແລະ ການປະຕິບັດພາລະກິດໃຫ້ຖືກຕ້ອງ, ມີຄວາມຊຳນານ, ຮັບປະກັນຄວາມປອດໄພສູງສຸດ. ໃນໂອກາດນີ້, ສະຫາຍ ພົນຈັດຕະວາ ບຸນອຽງ ພັນວົງສາ ໄດ້ກ່າວຊົມເຊີຍຕໍ່ຄະນະພັກ, ຄະນະກອງບັນຊາການ ປກສ ປກສ ເມືອງປະທຸມພອນ ທີ່ໄດ້ເອົາໃຈໃສ່ກະກຽມ ແລະ ຈັດຕັ້ງການອົບຮົມໃນຄັ້ງນີ້ຢ່າງຮອບຄອບ. ພ້ອມກັນນັ້ນ, ຍັງໄດ້ເນັ້ນໜັກໃຫ້ຄະນະຮັບຜິດຊອບຄູຝຶກ ແລະ ນັກອົບຮົມ ຍຶດໝັ້ນລະບຽບວິໄນ, ເສີມສ້າງຄວາມສາມັກຄີ, ຕັ້ງໃຈສຶກສາຮ່ຳຮຽນທັງພາກທິດສະດີ ແລະ ພາກປະຕິບັດຕົວຈິງ ເພື່ອສາມາດນຳເອົາຄວາມຮູ້ໄປໝູນໃຊ້ໃນການປະຕິບັດໜ້າທີ່ຕົວຈິງ, ໂດຍສະເພາະການຫັດແອບຍິງລູກປືນແທ້ ໃຫ້ບັນລຸຄວາມຊຳນານ ແລະ ຮັບປະກັນຄວາມປອດໄພ 100%.